ສະບາຍດີທຸກຄົນ, ມື້ນີ້ຈະມາຕຳແຈ່ວເຫັດປວກເນາະ. ກ່ອນອື່ນເຮົາຈະນຳເຫັດຫັ້ນໄປລ້າງນ້ຳຮ້ອນ ແລ້ວກໍໃສ່ນ້ຳເຢັນໜ້ອຍໜຶ່ງ ແລ້ວກໍລ້າງໃຫ້ມັນສະອາດ. ຂັ້ນຕອນນີ້ເຮົາຈະໃສ່ເປັນນ້ຳດື່ມເນາະ, ຈະບໍ່ໄດ້ໃສ່ນ້ຳກອກ. ລ້າງແລ້ວໆ ໜ້າຕາກໍຈະເປັນແບບນີ້ເລີຍ. ເຮົາກໍຈະໃສ່ເກືອແປ້ງນົວເນາະ ແລ້ວກໍຄົນ ແລ້ວກໍຈະນຳໄປປີ້ງເຕົາຖ່ານແບບນີ້ເນາະ, ໄຟຮ້ອນໆເລີຍ. ປີ້ງໃຫ້ມັນສຸກ ແລ້ວກໍຈະອອກມາເປັນແບບນີ້. ຫຼັງຈາກນັ້ນເຮົາກໍຈະນຳໄປຕຳເນາະ ໂດຍຊອຍເປັນຕອນນ້ອຍໆ. ເຮົາຈະຈີ່ເຫັດຜັກທຽມ ແລ້ວກໍຕຳ ຕຳໃສ່ກັນແບບນີ້ເລີຍເນາະ. ນີ້ ແລ້ວກໍຕຳ ຕຳ ຕຳ ຕຳໃຫ້ມັນແຫຼກລະອຽດເນາະ, ບໍ່ໃຫ້ມັນແຫຼກຫຼາຍກໍໄດ້ ພໍຫຍາບໆຫັ້ນນະ. ນີ້ ຕຳແລ້ວແລ້ວ ເຮົາກໍຈະຕັກໃສ່ຖ້ວຍແບບນີ້ເລີຍເນາະ. ພ້ອມກິນ ຈະເປັນອາຫານແລງຂອງເຮົາ ຈະມີແຈ່ວເຫັດປວກ ແລ້ວກໍເປັນຂົ້ວເຫັດປວກ ແລ້ວກໍແກງຜັກເນາະ. ນີ້ໜ້າຕາກໍຈະເປັນແບບນີ້ເລີຍ.